ຈົ້າຊິໄປເອົາເລື່ອງພະມາເປັນບັນຫາການເມືອງ ກໍເປັນອີກເລື່ອງໜຶ່ງໄດ໋. ກໍວ່າຈັ່ງຊັ້ນແຫຼະເນາະ, ຢູ່ເມືອງໄທກໍໄປໄຫວ້ໄດ້ນະ, ເປັນປະເທດພີ່ນ້ອງເຮົາ ໄປໄຫວ້ໄດ້. ເອົາໄວ້ຢູ່ລາວ ເຂົາກໍຊິມາເອົາໄປຊ້ຳເດ້, ແກວຊິມາເອົາຊ້ຳນະ. ແຕ່ພະຢູ່ວັດອົງຕື້ ມຶງຍັງຮັກສາບໍ່ໄດ້, ບັກພັນ ມຶງໄປຮັກສາແມ້. ແກວມັນຂົນໄປນະ ມຶງຮັກສາແມ້. ພະຢູ່ໃນຖ້ຳແມ່ນຫຍັງ ທ່າແຂກ ມັນກໍມາເອົາໄປຈົນເບິດແຫຼະ. ມຶງຊິມາເວົ້າຫຍັງເລື່ອງພະ? ມັນບໍ່ໄດ້ກ່ຽວກັນເລີຍ, ກ່ຽວເລື່ອງປະຊາທິປະໄຕທີ່ເຮົາເວົ້າກັນນີ້ນະ. ໂທດ ຂຶ້ນໃສ່ບັກພັນນີ້ ຂຶ້ນໃສ່ບັກເຖົ້າພັນແຮງຫຼາຍມື້ນີ້ນະ. ເອົາລະ ກາຍເວລາແລ້ວລູກຫຼານ, ເອົາມື້ໜ້າຈັ່ງຄ່ອຍເວົ້າ. ທົບທວນຄືນວ່າ ຄິວບາຈະໄປ, ອີຣານຈະປ່ຽນ, ລາວຈະຢູ່ຈັ່ງໃດ? ລາວນອກຄິດຫຍັງຕອນນີ້? ລາວໃນຄິດຫຍັງຕອນນີ້? ລູກຫຼານໃນປະເທດ ຟັງລຸງຢ່າງດຽວ, ຈະສັນຍານໃຫ້ຮູ້ວ່າມື້ໃດມັນຈະມີບັນຫາຫຍັງ. ຍ້ອນຕອນນີ້ ແລະ ຕອນນີ້ແຫຼະ ພວກຜະເດັດການຈຶ່ງນຳພາພະສົງເດີນທາງສັນຕິພາບ. ແມ່ນ ມັນແມ່ນແລ້ວອັນນັ້ນນະ, ລຸງເຫັນແລ້ວ, ລຸງຈັບໄດ້ແລ້ວທາງມັນນະ. ເຂົາສົ່ງແກວມາເຕົ້າໂຮມກັນໃນປະເທດນີ້ນະ. ແມ່ນ ຕາຕາລາເວົ້າຖືກຕອນນີ້ນະ, ຖ້າມັນຢູ່ລາວເປັນຂອງເຈົ້າເຫວີຍໄປແລ້ວ ຖືກ. ເຈົ້າຢາກເຫັນຊັບສົມບັດຂອງລາວບໍ່? ໃຫ້ເຈົ້າໄປເບິ່ງຢູ່ຝຣັ່ງກໍໄດ້ເດີ. ພະໄມ້ແກ່ນຈັນ ຂອງສຳຄັນສຳຄັນຢູ່ຝຣັ່ງໝົດ ຂອງລາວນັ້ນເດີ, ໄປເບິ່ງເດີ. ແຕ່ວ່າຂ້າພະເຈົ້າຈະບໍ່ກ່ຽວເລື່ອງນັ້ນ. ຊັບສົມບັດນັ້ນນະ ມັນຊື້ໄດ້ຂາຍໄປ, ຜູ້ໃດແຮງຜູ້ໃດເອົາໄປໄດ້. ແຕ່ວ່າເລື່ອງແຜ່ນດິນ, ເລື່ອງເອກະລາດ, ເລື່ອງປະຊາທິປະໄຕ, ເລື່ອງເສລີພາບ ແມ່ນຂອງເຮົາຕ້ອງເອົາ. ຂອບໃຈເດີ ລາຕີສະຫວັດເບິດທຸກຄົນ. ບາຍບາຍ. ເວົ້າບໍ່ໄດ້ໝົດຊ້ຳມື້ນີ້ນະ, ແປວ່າບັກພັນມາຜ່າກ່ອນເນາະ, ມື້ອື່ນເວົ້າໃໝ່ເນາະ. ບາຍບາຍເດີ ລາຕີສະຫວັດ Good night.